ກົມຊັບພະຍາກອນນ້ຳ ຈັດກິດຈະກຳສະຫຼອງວັນນ້ຳໂລກ, ວັນດິນບໍລິເວນນ້ຳໂລກ, ວັນດິນຖ່ານຕົມໂລກ, ວັນນ້ຳແຫ່ງຊາດ. ກົມຊັບພະຍາກອນນ້ຳ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກິດຈະກຳອະນາໄມລ່ວງຮ່ອງລະບາຍນ້ຳເປື້ອນຄູວຽງ ເຂດບ້ານໂພນສະຫວັນໃຕ້ ແລະ ບ້ານບຶງຂະຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເພື່ອຊົມເຊີຍວັນນ້ຳໂລກ, ວັນດິນບໍລິເວນນ້ຳໂລກ, ວັນດິນຖ່ານຕົມໂລກ ແລະ ວັນນ້ຳແຫ່ງຊາດປະຈຳປີ 2025 ພາຍໃຕ້ຫົວຂໍ້ ການອະນຸລັກແຫຼ່ງນ້ຳຄືໜ້າທີ່ຂອງທຸກຄົນ ແລະ ປົກປັກຮັກສາດິນບໍລິເວນນ້ຳເພື່ອອະນາຄົດຂອງພວກເຮົາທຸກຄົນ. ກິດຈະກຳດັ່ງກ່າວຈັດຂຶ້ນໃນວັນທີ 31 ພຶດສະພາ 2025 ໂດຍມີທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ບັນດາຫົວໜ້າກົມ, ຫົວໜ້າພະແນກ, ພະນັກງານ, ລັດຖະກອນພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຂອງນະຄອນຫຼວງວຽງຈັນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ພະແນກການ, ຫ້ອງການອ້ອມຂ້າງນະຄອນຫຼວງວຽງຈັນ, ເມືອງສີສັດຕະນາກ, ການຈັດຕັ້ງ ແລະ ປະຊາຊົນບ້ານໂພນສະຫວັນໃຕ້ ແລະ ບ້ານບຶງຂະຫຍອງເຂົ້າຮ່ວມ. ທ່ານ ອຸດົມສັກ ພິລາວົງ ຫົວໜ້າກົມຊັບພະຍາກອນນ້ຳ ໄດ້ຂຶ້ນມີຄຳເຫັນວ່າ ຈຸດປະສົງການຈັດງານຄັ້ງນີ້ເພື່ອສະເຫຼີມສະຫຼອງ 4 ວັນດັ່ງກ່າວ, ເຊິ່ງປີນີ້ໄດ້ແບ່ງອອກເປັນສາມສ່ວນຫຼັກໃນການຈັດກິດຈະກຳກໍຄື ຈັດກອງປະຊຸມສຳມະນາ, ຈັດແຂ່ງຂັນປະກວດຄລິບວິດີໂອວັນນ້ຳໂລກ ແລະ ຈັດກິດຈະກຳລ່ວງຮ່ອງລະບາຍນ້ຳເຂດນະຄອນຫຼວງວຽງຈັນ. ເຊິ່ງກົມຊັບພະຍາກອນນ້ຳຍາມໃດກໍໃຫ້ຄວາມສຳຄັນຕໍ່ວັນດັ່ງກ່າວ ທີ່ກ່ຽວພັນກັບການປົກປັກຮັກສາສິ່ງແວດລ້ອມ ແລະ ຫວັງຢ່າງຍິ່ງວ່າໃນລະດູຝົນປີ 2025 ຊາວນະຄອນຫຼວງວຽງຈັນ ກໍຄືປະຊາຊົນບ້ານໂພນສະຫວັນໃຕ້ ແລະ ບ້ານບຶງຂະຫຍອງ ຈະມີຮ່ອງລະບາຍນ້ຳທີ່ສະອາດ, ມີນ້ຳໄຫຼສະດວກດີ, ບໍ່ມີສິ່ງອຸດຕັນຮ່ອງລະບາຍນ້ຳ, ແກ້ໄຂສະພາບນ້ຳຖ້ວມຕົວເມືອງ. ເຊິ່ງພວກເຮົາທຸກຄົນຈົ່ງພ້ອມກັນໃຫ້ຄວາມສຳຄັນໃນການອະນາໄມລ່ວງຮ່ອງລະບາຍນ້ຳໃນຕົວເມືອງ. ນອກຈາກນັ້ນກໍເຮັດໃຫ້ນ້ຳນີ້ໄຫຼສະດວກ ແລະ ຍັງແກ້ໄຂສິ່ງແວດລ້ອມຈາກກິ່ນເໝັນຂອງເສດເຫຼືອຕ່າງໆ ແລະ ເຮັດໃຫ້ຕົວເມືອງມີຄວາມສະອາດງາມຕາ ຖືກກັບນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ ໂດຍສະເພາະແມ່ນ ສ ສະອາດຕື່ມອີກດ້ວຍນັ້ນເອງທ່ານຜູ້ຊົມເນາະ. ແລະ ນອກຈາກນັ້ນກໍຍັງມີສຽງສຳພາດຂອງທ່ານ ອຸດົມສັກ ພິລາວົງ ຫົວໜ້າກົມຊັບພະຍາກອນນ້ຳ ໃຫ້ເຮົາໄດ້ຕິດຕາມຮັບຟັງໄປພ້ອມໆກັນ. ຂ້າພະເຈົ້າຊື່ ອຸດົມສັກ ພິລາວົງ ຫົວໜ້າກົມຊັບພະຍາກອນນ້ຳ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ງານຂອງພວກເຮົາມື້ນີ້ແມ່ນເພື່ອສະເຫຼີມສະຫຼອງ 4 ວັນສຳຄັນທີ່ກ່ຽວກັບນ້ຳເນາະ. ໜຶ່ງ ລະມີວັນນ້ຳໂລກ, ອັນທີສອງ ລະແມ່ນວັນນ້ຳແຫ່ງຊາດ, ອັນທີສາມ ລະແມ່ນວັນດິນບໍລິເວນນ້ຳໂລກ, ອັນທີສີ່ ລະແມ່ນວັນດິນຖ່ານຕົມໂລກເຈົ້າ. ຈຸດປະສົງຂອງງານຂອງພວກເຮົາມື້ນີ້ ເປັນໜຶ່ງໃນການສະເຫຼີມສະຫຼອງສີ່ວັນສຳຄັນດັ່ງກ່າວເນາະ, ເຊິ່ງກ່ຽວກັບນ້ຳຂອງພວກເຮົາ, ເຊິ່ງໃນພາຍໃຕ້ຫົວຂໍ້ແມ່ນການອະນຸລັກນ້ຳຄືໜ້າທີ່ຂອງໝົດທຸກຄົນ. ການມາໂຮມກັນໃນມື້ນີ້ເນາະ ຂອງພວກເຮົາຫັ້ນ ກໍແມ່ນເພື່ອມາອະນາໄມຄອງລະບາຍນ້ຳ ເພື່ອສ້າງຈິດສຳນຶກໃນການປ້ອງກັນນ້ຳຖ້ວມ ແລະ ການລະບາຍນ້ຳໃນຕົວເມືອງ ເຮັດໃຫ້ຮັບມືກັບນ້ຳລະດູຝົນທີ່ຈະເຂົ້າມາໃນປີນີ້ ເຮັດໃຫ້ມີການໄຫຼສະດວກຍິ່ງຂຶ້ນ ບໍ່ໃຫ້ມີການເກີດນ້ຳຖ້ວມຂັງຢູ່ໃນຕົວເມືອງເນາະ. ເຊິ່ງກົມຊັບພະຍາກອນນ້ຳກໍຫວັງວ່າການປະກອບສ່ວນຂອງພວກເຮົາໃນການລະບາຍຄອງໃນເຂດຄູວຽງເທື່ອນີ້ ຈະເປັນໜຶ່ງຂອງການລະບາຍນ້ຳໃນຕົວເມືອງຂອງນະຄອນຫຼວງວຽງຈັນ ແລະ ຢາກໃຫ້ກິດຈະກຳດັ່ງກ່າວນີ້ຜັນຂະຫຍາຍໄປສູ່ຈຸດອື່ນໆຂອງນະຄອນຫຼວງ ແລະ ກໍຂອງທົ່ວປະເທດ. ໃນເຂດຂອງເຮົາແທ້ໆ ປະມານ ໃນງານຂອງມື້ນີ້ເນາະ ປະມານເຄິ່ງກິໂລແມັດ ບ້ານໂພນສະຫວັນ ກວມເອົາພື້ນທີ່ບ້ານໂພນສະຫວັນໃຕ້ ແລະ ບ້ານບຶງຂະຫຍອງ. ຜູ້ທີ່ມາເຂົ້າຮ່ວມຂອງພວກເຮົາແມ່ນມາຈາກຫຼາຍພາກສ່ວນເນາະ, ມີຄົນຈາກກະຊວງຊັບ, ຈາກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຈາກບັນດາອົງການຜູ້ໃຫ້ທຶນ ແລະ ກະທັງບັນດາພີ່ນ້ອງປະຊາຊົນຢູ່ໃນເຂດອ້ອມບ້ານໃກ້ຄຽງນະເຈົ້າ. ສະເພາະຂອງປີນີ້ນີ້ ເຮົາເຮັດງານສະເພາະຢູ່ຈຸດນີ້ເນາະ, ແຕ່ວ່າໃນແຜນຂອງປີຕໍ່ໆໄປ ເຮົາກໍຊິຍ້າຍໄປແຕ່ລະຈຸດເນາະ. ແຕ່ເປົ້າໝາຍຂອງພວກເຮົາແທ້ໆ ແມ່ນການສ້າງຈິດສຳນຶກໃຫ້ເກີດຂະບວນການຄ້າຍໆກັນຢູ່ໃນຂົງເຂດອື່ນໆເຈົ້າ. ເຈົ້າ, ທີ່ຜ່ານໄປນັ້ນກໍຄືເປັນສຽງສຳພາດຂອງທາງດ້ານທ່ານ ອຸດົມສັກ ພິລາວົງ ຫົວໜ້າກົມຊັບພະຍາກອນນ້ຳ ເອກທ່ານຜູ້ຊົມເນາະ ທີ່ມີການສຳພາດກ່ຽວກັບການຈັດກິດຈະກຳໃນງານໃນຄັ້ງນີ້ ເອກທ່ານຜູ້ຊົມ.